ເຮົາຈະໃຊ້ Bollinger Band ແບບໃດໃຫ້ມັນຕອບໂຈດ ຫຼື ຖືກຕ້ອງ? ດຽວມື້ນີ້ຈະມາໃຫ້ອີກຄລິບວິດີໂອໜຶ່ງທີ່ຈະໃຫ້ທຸກຄົນໄດ້ເບິ່ງວິທີການໃຊ້ Bollinger Band ນຳກັນ. ຊຶ່ງມີຫຼາຍໆຄົນນີ້ຖາມ ເປັນຫຍັງຂ້ອຍຄືບໍ່ສອນ? ດຽວມື້ນີ້ຈະມາຂຶ້ນໃຫ້ ແລະ ອະທິບາຍວິທີການໃຊ້ໄປນຳ. ອັນດັບແລກທີ່ເຮົາເຂົ້າມາຕະຫຼາດ ໃນການທີ່ເຮົາຈະໃຊ້ Bollinger Band ໃຫ້ມັນເປັນເນາະ ເຮົາຕ້ອງເອົາ Indicator ມາກ່ອນເນາະ. ດຽວເຮົາຈະມາເອົາ Indicator ນຳກັນ. ພິມຄຳວ່າຕົວ B ກໍໄດ້ເນາະ ມັນຈະອອກໃຫ້ເຮົາເລີຍຕົວນີ້. ເຮົາກໍຈິ້ມເຂົ້າໄປເນາະ ກົດເຂົ້າໄປນີ້ມັນຈະອອກສາມເສັ້ນ ຕົວນີ້ ສີຟ້າ ສີສົ້ມ ແລ້ວກະສີຟ້າ. ຫາກວ່າເຮົາເນຍເຂົ້າໃຈເນື້ອຫາຄວາມໝາຍຂອງສາມເສັ້ນນີ້ ການໃຊ້ມັນຈະງ່າຍ. ແຕ່ກໍລະນີທີ່ຄົນໃດບໍ່ເຂົ້າໃຈນີ້ ການວິເຄາະອາດຈະຍາກແດ່ເນາະ. ສຳລັບຄົນໃດທີ່ຢູ່ໃນສາຍງານເນາະ ອາດຈະເຂົ້າໃຈ ຖ້າວ່າລົງເລິກ ເພາະຈະມີໄຟລ໌ບົດຮຽນ ແລະ ຄລິບວິດີໂອໃຫ້. ເຊິ່ງໃນການນຳໃຊ້ເຂົ້າເທຣດ ແລະ ອອກອໍເດີເນາະ ອັນດັບແລກເຮົາຕ້ອງເບິ່ງຈຸດທີ່ມີການລົງມາກັບໂຕໃນລາຄາຕ່ຳສຸດ ກໍຄືແນວຮັບເນາະ. ຕົວນີ້ຈະເປັນແນວຮັບ ແນວຕ້ານ ແລະ ຄ່າສະເລ່ຍລະຫວ່າງສອງເສັ້ນນີ້. ຕົວນີ້ຖ້າຄົນໃດເຂົ້າໃຈລົງເລິກ ຈະສາມາດໃຊ້ແບບສະບາຍເລີຍ. ດຽວເຮົາມາເບິ່ງເນາະ ກໍລະນີທີ່ເຮົາຈະໃຊ້ນຳກັນ ວ່າເທຣດນີ້ມັນຈະມີອັດຕາວິນເຣດທີ່ສູງບໍ່ເນາະ. ຊຶ່ງການທີ່ຂ້ອຍເທຣດ ຂ້ອຍໃຊ້ເນຍ ເມື່ອກໍລະນີທີ່ເຮົາເຫັນເນາະ ແທ່ງທຽນນີ້ມັນບໍ່ສາມາດທະລຸຖານນີ້ຂຶ້ນໄປຕໍ່ ເຮົາຈະເທຂາຍເນາະ ກໍຄືມັນບໍ່ສາມາດຂຶ້ນໄປຫາແນວຕ້ານໄດ້ ມັນຈະລົງມາຫາແນວຮັບອີກຄັ້ງໜຶ່ງ ຈຶ່ງມີການກັບໂຕຂຶ້ນໄປເນາະ. ຕົວນີ້ຈະເປັນຈຸດທີ່ເຂົ້າເທຣດ ຫຼື ການສ້າງກຳໄລໃນການໃຊ້ Bollinger Band ເນາະ. ເຫັນບໍ່ ຈຸດທີ່ນີ້ມັນບໍ່ສາມາດທະລຸເສັ້ນນີ້ຂຶ້ນໄປໄດ້ ເຮົາຂາຍເລີຍເນາະ. ວິນເຣດນີ້ຄ່ອນຂ້າງວ່າຈະສູງ ເພາະເປັນຈຸດທີ່ໝັ້ນໃຈຂອງເຮົາເນາະ. ແລ້ວອີກຢ່າງໜຶ່ງໃນການໃຊ້ຄືລາຄາມັນລົງມາຕ່ຳຈຸດຕ່ຳສຸດ ກໍຄືແນວຮັບ ແລ້ວມັນມີການເບຣກແບບນີ້ ຈຸດທີ່ມັນເປັນບໍລິເວນແນວຮັບ ເຮົາສາມາດທີ່ຈະຊື້ຂຶ້ນເນາະ. ແນ່ນອນ ຫາກວ່າເຫັນແບບນີ້ເນາະ ໂອກາດທີ່ຈະຊື້ຂຶ້ນ ວິນເຣດນີ້ຊະນະສູງເລີຍເນາະ. ອີກຢ່າງໜຶ່ງ ເຮົາຕ້ອງເບິ່ງ ຫາກແທ່ງຂຽວນີ້ຂຶ້ນໄປຕັດເສັ້ນສີສົ້ມໃຫ້ຊື້ຂຶ້ນ ແທ່ງແດງລົງມາຕັດເສັ້ນສີສົ້ມກາຍຫຼິ້ນກອບນີ້ ເຮົາຈະຂາຍລົງ. ຕົວນີ້ຈະເປັນພຽງວິທີການໃຊ້. ສຳລັບຄົນໃດທີ່ຢາກລົງເລິກ ແມ່ນຈິ້ມລິງທີ່ໜ້າໂປຣໄຟລ໌ ແລ້ວຈະໃຫ້ລາຍລະອຽດ ແລະ ມີຄລິບວິດີໂອ ແລະ ຄອດໃຫ້ຟຣີໃນການສຶກສາ.